ມາຣີວິວບ່ອນສ້າງປ້ຳນ້ຳໃຫ້ພີ່ນ້ອງເນາະ ຢູ່ທາງບ້ານໜອງຕວງພີ້ເດີພີ່ນ້ອງເດີ. ປ້ຳນ້ຳແຮງດັນສູງພີ່ນ້ອງ ເອົານ້ຳຈາກທີ່ຕ່ຳຂຶ້ນສູ່ທີ່ສູງ ໂດຍທີ່ບໍ່ໄດ້ໃຊ້ໄຟຟ້າ ບໍ່ໄດ້ໃຊ້ເຄື່ອງຈັກເນາະພີ່ນ້ອງເນາະ. ແຕ່ວ່າມັນກະໄດ້ພໍໄດ້ໃຊ້ຢູ່ພີ່ນ້ອງ ມັນກະຊິບໍ່ຄືເຄື່ອງວິທະຍາສາດເພິ່ນເນາະ ກະໄດ້ຕາມທຳມະຊາດນະພີ່ນ້ອງເນາະ ຄັນຊິເວົ້າກໍດີ. ອັນນີ້ກໍຖືວ່າສຳເລັດພີ່ນ້ອງ ໃນການຕິດຕັ້ງເນາະ ສຳເລັດສົມບູນພີ່ນ້ອງເອີຍ. ນີ້ເປັນໂຕເຫຼັກເດີພີ່ນ້ອງເດີ ເປັນໂຕເຫຼັກ ເປັນໂຕແໜ້ນໜາຖາວອນພີ່ນ້ອງ ມາດຕະຖານ. ກໍຖືວ່າຜ່ານການຕິດຕັ້ງແລ້ວເນາະ ຖືວ່າເບິ່ງສະພາບກໍຖືວ່າໝັ້ນຄົງດີຢູ່ພີ່ນ້ອງ ເປັນໂຕເຫຼັກໂຕໜາເນາະ. ໂຕເຫຼັກໜານີ້ມັນ 1 ຫຸນເດີພີ່ນ້ອງເດີ 1 ເຊັນ. ທໍ່ນ້ຳເຂົ້າມາເດີພີ່ນ້ອງ ຊິແນະນຳໃຫ້ ທໍ່ນ້ຳເຂົ້າມາເປັນທໍ່ 110 ເນາະ ທໍ່ PE 110 ຍາວນີ້ປະມານ 15 ແມັດພີ່ນ້ອງ ບໍ່ເຖິງ 20 ແມັດພີ່ນ້ອງ. ເປັນທໍ່ 110 ແລ້ວກະທໍ່ນ້ຳວິ່ງ ທໍ່ນ້ຳແລ່ນຂຶ້ນເມືອໃສ່ສວນເຮົານີ້ກະແມ່ນເປັນທໍ່ 38 ພີ່ນ້ອງ 32 ພີ່ນ້ອງເນາະ ເປັນທໍ່ 32. ແຕ່ວ່າລະບົບນ້ຳອອກນີ້ຍັງບໍ່ທັນໄດ້ປັບເພິ່ນເນາະ ຄືວ່າເຮົາຍັງຊິໄດ້ປັບຂຶ້ນແຮງກວ່າເກົ່າອີກກໍໄດ້ພີ່ນ້ອງ ເພາະວ່ານ້ຳເຮົາກໍພໍພຽງຢູ່. ແຕ່ຍັງປັບຄ່ອຍໆ ເພາະວ່າມັນຍັງຢູ່ໃນຂັ້ນຕອນກຳລັງບຸກເບີກ ຫຼືວ່າກຳລັງຊິປັບປຸງໃຫ້ມັນດີຂຶ້ນກວ່າເກົ່າແຫຼະພີ່ນ້ອງ ເພາະວ່າເຮົາຍັງຊິເທພື້ນເທຕີນມັນເນາະ ເພື່ອວ່າໄດ້ຂັນນັອດຈັບນັອດ. ອັນນີ້ລະພີ່ນ້ອງເອົາມາໃຫ້ເບິ່ງເນາະ. ອັນນີ້ທີມງານເຮົາກຳລັງສົມປູນເພື່ອຈະໄດ້ເອົາລົງໄປເທຍຶດຕີນມັນໃຫ້ມັນແໜ້ນພີ່ນ້ອງ. ປ້ອງກັນພີ່ນ້ອງ ປ້ອງກັນຫຼາຍຢ່າງຫັ້ນນະເນາະ ວັດຖຸສິ່ງຂອງ ຄັນເຮົາບໍ່ເຊບຕີ້ມັນກະເປັນບັນຫາໄດ໋ພີ່ນ້ອງເອີຍ. ສັງຄົມຄຸມື້ນີ້ເຊື່ອໃຈບໍ່ໄດ້ເພິ່ນວ່າ. ຄວາມຈິງກໍບໍ່ຢາກມາລົງໂຊຊຽວດອກ ມັນຊິເປັນຊ່ອງທາງໃຫ້ກຸ່ມເຄື່ອນໄຫວຍາມຄ່ຳຍາມຄືນເນາະ. ແຕ່ວ່າຢາກໄດ້ຄລິບພີ່ນ້ອງ ຢາກໄດ້ຄອນເທັນ ກໍເລີຍເອົາລົງມາ ມາຖ່າຍທຳວິດີໂອລົງຊ່ອງຢູທູບນີ້ແຫຼະພີ່ນ້ອງ. ຜູ້ໃດເຫັນຄລິບເຫັນວິດີໂອກະເດີພີ່ນ້ອງເດີ ກົດໄລກົດແຊ ກົດຕິດຕາມ ກົດກະດິ່ງ ກົດຊົມໃຫ້ແດ່ພີ່ນ້ອງ ເພື່ອເປັນກຳລັງໃຈເດ້ ໄດ້ສ້າງຄອນເທັນ ສ້າງຄລິບໃໝ່ໆ ຂຶ້ນມາໃຫ້ພີ່ໃຫ້ນ້ອງເຮົາໄດ້ເບິ່ງໄດ້ຊົມກັນນີ້ແຫຼະພີ່ນ້ອງ. ຊ່ອງຢູທູບນີ້ກໍບໍ່ທັນໄດ້ຜ່ານດອກພີ່ນ້ອງເດີ ໄດ້ຜ່ານແຕ່ເກນຜູ້ຕິດຕາມ.